ບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທັງຝັ່ງໄທຝັ່ງລາວ ພໍ່ແມ່ພີ່ນ້ອງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍ ກັບມາພົບມາພໍ້ກັນອີກຄືເກົ່າຄືເດີມເນາະ ພະລັງທຸກຄັ້ງທີ່ບ່າວຈັນມາຖ່າຍຄລິບ. ກ່ອນອື່ນບ່າວຈັນກໍຂໍກັບພໍ່ແມ່ພີ່ນ້ອງຝາກກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ບ່າວຈັນນຳແດ່ເດີທຸກຄົນເອີຍ ໃຫ້ບ່າວຈັນໄດ້ມີກຳລັງແຮງໃຈຖ່າຍຄລິບຕໍ່ໄປອີກເນາະ. ໂດຍເປີດຄລິບອອກມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ກໍມາງານພະທາດອີງຮັງ ພໍ່ແມ່ພີ່ນ້ອງເອີຍ ງານຕາມປະເພນີ ງານພະທາດ ພະທາດອີງຮັງ ພໍ່ແມ່ພີ່ນ້ອງເອີຍ ນະມັດສະການເນາະ ພະທາດອີງຮັງ ພໍ່ແມ່ພີ່ນ້ອງ ມີກອງເຂົ້າເປືອກ ພໍ່ແມ່ພີ່ນ້ອງ ມີແຕ່ກອງໃຫຍ່ໆ ພໍ່ແມ່ພີ່ນ້ອງເອີຍເນາະ ພີ່ນ້ອງເອີຍ ມື້ນີ້ກໍມາກັບປ້າ ພໍ່ແມ່ພີ່ນ້ອງເອີຍ ກັບນ້ອງໂຄນາເນາະ ກັບແມ່ນ້ອງນາ ພໍ່ແມ່ພີ່ນ້ອງເອີຍ ທີ່ເພິ່ນກຳລັງຊື້ເຄື່ອງຊື້ຂອງກັນຢູ່ ພໍ່ແມ່ພີ່ນ້ອງເອີຍ ເຕັມໄມ້ເຕັມມືເນາະ. ມື້ນີ້ກໍມາກັບປ້າກາງ ພໍ່ແມ່ພີ່ນ້ອງເອີຍ ຫຼືວ່າປ້າເພັດເນາະ ໂດຍແມ່ຂອງເອື້ອຍຂອງແມ່ນ້ອງນາ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍພາກັນຂີ່ມໍເຕີໄຊມາພຸ້ນ ລັດມາທາງດົງ ພໍ່ແມ່ພີ່ນ້ອງ ວ່າທາງບ້ານສົງເນາະ ເພາະວ່າບໍ່ໄດ້ມາ ເບິດແລ້ວ ເບິດເລີຍ ເບິດແລ້ວ ເບິດເລີຍ ທາງນັ້ນ ພໍ່ແມ່ພີ່ນ້ອງ ບໍ່ໄດ້ມາທາງຖະໜົນ ພໍ່ແມ່ພີ່ນ້ອງ ມື້ນີ້ມາທາງລັດ ພໍ່ແມ່ພີ່ນ້ອງເອີຍເນາະ. ເອົາແມ່ ກ້ອນໜຶ່ງ 10,000 ກີບແມ່ເອີຍ ມື້ສຸດທ້າຍແລ້ວ. ໄປ ພໍ່ແມ່ພີ່ນ້ອງ ລຽນຄິວກັນເຂົ້າຊື້ ຂັດຕາມຕົດຕາມໂຕໃຊ້ໄດ້ເດີ ໄປຂີ້ຫີນຂີ້ກາກໃຊ້ໄດ້ເບິດ ດີຝ້າດີກະ ອາບກະໄດ້ ລ້າງໜ້າກະໄດ້ 10,000 ກີບ. ສະບູດີຊິວດີຝ້າ 10,000 ກີບ ເລແລ້ວ ເລແລ້ວ ສະບູດີຊິວດີຝ້າ ດີກະດີຄັນ ແຕ່ສູດດຽວກັນເບິດເດີ ເລແລ້ວ ເລແລ້ວ ຊື່ໆ ແຕ່ສູດດຽວກັນເບິດ ເລແລ້ວ ເລແລ້ວ 10,000 ກີບ ສະບູ ພໍ່ແມ່ພີ່ນ້ອງເອີຍ ເລືອກສີມັນຈຶ່ງມີແນວເລືອກຫຼາຍ ເລແລ້ວ ເລແລ້ວ 10,000 ກີບ ທຸກໂຕ ພໍ່ແມ່ພີ່ນ້ອງ ຊື້ກະໂຕກໍໄດ້ ອາບນ້ຳກໍໄດ້ ລ້າງໜ້າກໍໄດ້ເດີ ເລເດີ ເລເດີ ສະບູກ້ອນໜຶ່ງ 10,000 ກີບ 10,000 ກີບ ເລແລ້ວ ເລແລ້ວ ຖືວ່າບໍ່ແພງເນາະ ພໍ່ແມ່ພີ່ນ້ອງເນາະ 10,000 ກີບ 10,000 ກີບ ຟັງບໍ່ຜິດ ລາຄາ 10,000 ກີບ ສະເພາະມື້ນີ້ມື້ດຽວເທົ່ານັ້ນ 10,000 ກີບ 10,000 ກີບ ປົວສິວ ປົວຝ້າ ປົວຄັນ 10,000 ກີບ ຂັດຕາມຕົດຕາມໂຕໃຊ້ໄດ້ເດີແມ່ເດີ. ໂດຍ ອາບໜ້າ ລ້າງໜ້າກໍໄດ້ ອາບໂຕກໍໄດ້ແມ່ ໂດຍ ກ້ອນໜຶ່ງ 10,000 ກີບ ເລແລ້ວ ເລແລ້ວ 10,000 ກີບ ເລແລ້ວ ເລແລ້ວ 10,000 ກີບ ມື້ນີ້ມື້ດຽວເທົ່ານັ້ນ ຟັງບໍ່ຜິດ 10,000 ກີບ 10,000 ກີບ ເຈວລ້າງຮອຍ 20,000 ກີບ ເຈວ ເລເດີ ເລເດີ ສະບູກ້ອນໜຶ່ງ 10,000 ກີບ 10,000 ກີບ ສະບູສຸພາບສະຕີຈ້າ ສະບູດີຊິວດີຝ້າດີຄັນ 10,000 ກີບ ຟັງບໍ່ຜິດ ສະບູດີຊິວດີຝ້າດີຄັນ 10,000 ກີບ ລາຄານີ້ເບິດແລ້ວ ເບິດແລ້ວ ເບິດເລີຍ ໄວ້ແມ່ ມື້ສຸດທ້າຍແລ້ວ ກ້ອນໜຶ່ງ 10,000 ກີບ ແມ່ ປົກກະຕິຂາຍ 29,000 10,000 ກີບ 10,000 ກີບ ຂາຍອອກເລີຍແມ່ເອີຍ ກ້ອນໜຶ່ງ 10,000 ກີບ ແຕ່ວ່ານີ້ຂາຍ 29,000 ຕົວນີ້ ມື້ນີ້ມື້ດຽວ 10,000 ກີບ ກ້ອນລະ 10,000 ກີບ ພໍ່ແມ່ພີ່ນ້ອງ ສຳລັບຜູ້ຍິງເນາະ ສະບູສຳລັບຄຸນຜູ້ຍິງ ພໍ່ແມ່ພີ່ນ້ອງ ທີ່ມາ ມື້ສຸດທ້າຍຂາຍກ້ອນ 10,000 ແຫຼະ ມື້ສຸດທ້າຍມື້ດຽວເທົ່ານັ້ນ ໂປ 10,000 ກີບ ມື້ນີ້ມື້ດຽວແລ້ວອອກເລີຍ. ມາຮອດຮ້ານສິ້ນໄໝແລ້ວ ພໍ່ແມ່ພີ່ນ້ອງເອີຍ ຜືນລະ 80,000 ກີບເນາະ ສິ້ນໄໝສອງຜືນ 150,000 ກີບ ພໍ່ແມ່ພີ່ນ້ອງ ໂອ້ຍ ຖືກຄັກ ພໍ່ແມ່ພີ່ນ້ອງ. ກະເປົາໜ່ວຍໜຶ່ງກໍ 20,000 ກີບ ເຂົ້າມາເລືອກເອົາເດີ. ໃຜບໍ່ມີກະເປົາກໍຊື້ໃຫ້ເດີ ໜ້າທ່ຽວ ຊື້ໃຫ້ລູກໃຫ້ຫຼານ ໃຫ້ຫຼານໃສ່ ຂາຍເລີຍ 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 ຂາຍດີ ພໍ່ແມ່ພີ່ນ້ອງເອີຍ. ເລີເດີ ເລີເດີ ກະເປົາໜ່ວຍໜຶ່ງ 20,000 ກີບ ງາມໆເດີ 20,000 ກີບ ມີແຕ່ໜ່ວຍງາມໆ ແມ່ນ ມີແຕ່ໜ່ວຍງາມໆ ໃໝ່ໆ ງາມໆ 20,000 ກີບ ເຂົ້າມາເລືອກເອົາ ເລືອກເອົາເດີ. ມື້ນີ້ເປັນວັນສຸດທ້າຍທ້າຍສຸດແລ້ວ ພໍ່ແມ່ພີ່ນ້ອງເອີຍ ຖ້າໃຜຍັງບໍ່ທັນໄດ້ມາກໍໃຫ້ມາຊະ ພໍ່ແມ່ພີ່ນ້ອງ ມາທ່ຽວມາຊົມເນາະ ເພາະວ່າຂອງຖືກ ເສື້ອຜ້ານີ້ກໍຖືກຫຼາຍ ພໍ່ແມ່ພີ່ນ້ອງເອີຍ. ແຕ່ປົກກະຕິນີ້ເຂົາຂາຍຕາມຮ້ານເຂົານີ້ ເຂົາກໍຜືນໜຶ່ງ 200,000 ພໍ່ແມ່ພີ່ນ້ອງ ຫຼືວ່າ 250,000 ເນາະ. ອັນນີ້ທາງເພິ່ນຂາຍໃນງານ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍບ່າວຈັນກໍໄດ້ສົ່ງສາມໂຕ ພໍ່ແມ່ພີ່ນ້ອງເອີຍ. ຖ້າວ່າເຮົາຊື້ຕາມຮ້ານມັນກໍຢູ່ປະມານ 220,000 ຕໍ່ໂຕໜຶ່ງ ພໍ່ແມ່ພີ່ນ້ອງ. ອັນນີ້ໂຕລະ 95,000 ກີບ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ນີ້ກໍຖືວ່າເປັນສົ່ງເສື້ອງາມ ມີແຕ່ຜ້າດີໆ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງນີ້ ພຸ້ນນະ ນ້ອງໜ້າໄປທາງພຸ້ນນະ ນ້ອງເອີຍ ເຕັມຖົງເປ້ໄປພໍມັນ ພໍ່ແມ່ພີ່ນ້ອງເອີຍ. ນີ້ກໍເກີບ ພໍ່ແມ່ພີ່ນ້ອງ ເກີບກໍຖືກເນາະ ພໍ່ແມ່ພີ່ນ້ອງເນາະ. ງາມໆ ພໍ່ແມ່ພີ່ນ້ອງເອີຍ ມີແຕ່ແນວແພງໆ ພໍ່ແມ່ພີ່ນ້ອງ. ທີ່ວ່າຖ້າເຮົາໄປນຳທ້ອງຕະຫຼາດນີ້ກໍແພງກວ່າຫຼາຍເທົ່າ ພໍ່ແມ່ພີ່ນ້ອງເອີຍ ເພາະວ່າເອົາມາເດໃນງານ ຫຼືວ່າຕາມງານແບບໃຫຍ່ໆ ພໍ່ແມ່ພີ່ນ້ອງເອີຍ ງານນະມັດສະການ ພໍ່ແມ່ພີ່ນ້ອງເອີຍ ນະມັດສະການພະທາດອີງຮັ່ງ ພໍ່ແມ່ພີ່ນ້ອງເອີຍ. ເສື້ອຜ້າຖືກສຸດໆ ພໍ່ແມ່ພີ່ນ້ອງ ເກີບ ມື້ນີ້ເກີບເດັກນ້ອຍ ພໍ່ແມ່ພີ່ນ້ອງ ງາມ ພໍ່ແມ່ພີ່ນ້ອງເອີຍ. ເອົາບໍ່ນ້ອງໜ້າ ເກີບເອົາບໍ່? ເອີ ບໍ່ເອົາໄປ ວ່າເພິ່ນຊື້ສົ່ງງາມ ພໍ່ແມ່ພີ່ນ້ອງ ເອົາມາໃຫ້ແຟນເພິ່ນເນາະ ເພິ່ນໃຫ້ຄຸນສາມີເພິ່ນ ພໍ່ແມ່ພີ່ນ້ອງເອີຍ. ໃສລູກໃສ ເງິນຕູ້ ພີ່ນ້ອງເອີຍ ອາຈານບອກ ເຫັນເຊົ້າແລ້ວຫວາ? ພໍ່ແມ່ພີ່ນ້ອງເອີຍ ເກີບງາມນີ້ ພໍ່ແມ່ພີ່ນ້ອງ ຫຼາຍ ພໍ່ແມ່ພີ່ນ້ອງ ເກີບຜ້າໃບ. ນ້ອງນາງບໍ່ຢາກໄດ້ເກີບບໍ່ລູກ? ພວກລາວບໍ່ຢາກໄດ້ບໍ່ເກີບໃໝ່ນີ້? ຫື? ຕູ້ ຢາກໄດ້ຕູ້ບໍ່? ເອີ ໄປຊື້ຕູ້ເດີລູກຫຼະ ໄດ້ຕູ້. ພໍ່ແມ່ພີ່ນ້ອງເອີຍ ຊື້ສົ່ງເດ້ ເອີ ຊື້ສົ່ງມາໃຫ້ພໍ່ລຸງເນາະ. ຕູ້ໃຊ້ນະ ມາເປັນໄປຕູ້ ຕູ້ຟັງບໍ່ນະ? ໃສ ຕູ້ນະ? ຮະ? ບໍ່ໄດ້ແມ່ນຕູ້ເດ້ນີ້. ເອີ ໄປ ຊື້ມຸ້ງ ຊື້ແພ ຊື້ຫຍັງ? ແພຍົນເນາະ 10,000 ກີບ. ໃຊ່ ສະມຸ້ງນະ ບໍ່ມີບໍ່? ເອີ ນີ້ ນີ້ປີ້ງນີ້ ເສື້ອຜ້າງາມ ພໍ່ແມ່ພີ່ນ້ອງເອີຍ ບໍ່ວ່າຊິເປັນແພ ຫຼືວ່າຊິເປັນສົ້ງເປັນກາງເກງ ພໍ່ແມ່ພີ່ນ້ອງເອີຍ ເຄື່ອງທີ່ໄວ້ໄປນຸ່ງໄປຖື ພໍ່ແມ່ພີ່ນ້ອງ ຫຼືວ່າຊິໄປທ່ຽວເນາະ ກະມີຫຼາຍ ພໍ່ແມ່ພີ່ນ້ອງ ງາມຄັກເນາະ. ໂດຍ ອັນນັ້ນຮ້ານເສື້ອສຸພາບສະຕີສຳລັບຜູ້ຍິງ ພໍ່ແມ່ພີ່ນ້ອງເອີຍ ເສື້ອດອກໄມ້ເນາະ ກະມີຫຼາຍສີຫຼາຍໄຊຫຼາຍລາຍ ພໍ່ແມ່ພີ່ນ້ອງເອີຍ. ງາມຄັກ ພໍ່ແມ່ພີ່ນ້ອງເອີຍເນາະ. ທັງແມ່ບ້ານຂອງເຮົານີ້ກໍຊື້ກັນຄົນລະສອງໂຕສາມໂຕ ພໍ່ແມ່ພີ່ນ້ອງເອີຍ ຕ່າງຝ່າຍເພິ່ນກໍຊ່ອຍຊື້ກັນເນາະ. ໂດຍ ຜ້າຫົ່ມກໍງາມ ພໍ່ແມ່ພີ່ນ້ອງ. ຕອນນີ້ກໍຄົນກຳລັງກຶບ ກຳລັງທ່ຽວກັນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ກຳລັງຊື້ ກຳລັງທ່ຽວກັນ ພໍ່ແມ່ພີ່ນ້ອງ ຢູ່ທາງເຂົ້າໜ້າວັດເຈົ້າພະທາດໂພນ ພໍ່ແມ່ພີ່ນ້ອງ ພະທາດອີງຮັ່ງ ພໍ່ແມ່ພີ່ນ້ອງ ຂໍອະໄພຫຼາຍໆເນາະ. ນ້ອງໜ້າ ຢ່າບິດໃສ່ແຕ່ອັນເຢັນໄດ້ລູກ. ຖ້າພໍ່ແມ່ພີ່ນ້ອງທ່ານໃດບໍ່ໄດ້ມາປີນີ້ ກໍຂໍໃຫ້ເບິ່ງນຳຄລິບບ່າວບຸນຈັນກໍໄດ້ເດີ ພໍ່ແມ່ພີ່ນ້ອງເອີຍ ຄັກເນາະ. ຕອນນີ້ກໍໄດ້ຖ່າຍທຳບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງກັນເບິດສູ່ຄົນແລ້ວ. ໜ້າປາໝຶກກັບຕົວຊິຖືກະ ຊິກິນກະ ກີບ 70,000 ກີບ. ເລແລ້ວ ເລແລ້ວ ເສື້ອລູກໄມ້ທຸກໂຕ 70,000 ກີບ 70,000 ກີບ. ທາງໜ້າ ໃຜຢາກບໍລິຈາກກໍບໍລິຈາກໄດ້ ພໍ່ແມ່ພີ່ນ້ອງ. ສຳລັບຄົນທີ່ຕາມົວ ຕາບໍ່ເຫັນຮຸ່ງ ພໍ່ແມ່ພີ່ນ້ອງເອີຍເນາະ ພິການທາງສາຍຕາ ພໍ່ແມ່ພີ່ນ້ອງເອີຍ. ທາງໜ້າເພິ່ນໄປບໍລິຈາກ ພໍ່ແມ່ພີ່ນ້ອງເອີຍເນາະ. ນ້ອງດາ ມາທາງນີ້ລູກ. ຫາປ້າກ່ອນລູກ ຫາປ້າກ່ອນ ຫາປ້າກ່ອນ. ທາງບຸກຄົນອອກເຂົ້າ ພໍ່ແມ່ພີ່ນ້ອງເອີຍ ທາງເຂົ້າວັດເດີ ພໍ່ແມ່ພີ່ນ້ອງ ທາງວັດເຈົ້າພະທາດເນາະ ທາດອີງທາງ ພໍ່ແມ່ພີ່ນ້ອງເອີຍ. ປີນີ້ກໍຖືວ່າຈັດຢ່າງຍິ່ງໃຫຍ່ເລີຍ ພໍ່ແມ່ພີ່ນ້ອງ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຈົບໄວ້ສ່ຳນີ້ກ່ອນເດີ. ເພາະວ່າຄົນແໜ້ນເນາະ ກໍຊິແລ່ນນຳຫຼັງນ້ອງໂຄນ່າ ພໍ່ແມ່ພີ່ນ້ອງເອີຍ ເພາະວ່ານ້ອງໂຄນ່ານີ້ກໍຄົນຫຼາຍເພິ່ນ ໄປຈັບມືເພິ່ນໄວ້ ພໍ່ແມ່ພີ່ນ້ອງ. ໂອເຄ ຄ່ອຍເຈີກັນໃນຄລິບໜ້າເນາະ. ໂອ້ຍ ສະບາຍດີ.